ເປັນຕະຫຼາດບ້ານນາແພກເພາະເນາະ ເຄີຍເບິ່ງຢູ່ບໍ່? ເຄີຍ ເຄີຍຢູ່ເນາະ. ຊ່ອງຂອງເຈົ້າເດ້ ແລ້ວກໍຊ່ອງບ່າວຕຽງເດ້. ເມື່ອກີ້ນີ້ອັນແລ່ນໄວເນາະ ກໍເລີຍຕຳຫຼວດເພິ່ນຈັບຄວາມໄວ. ບໍ່ຫຍັງດອກ ເຮົາກໍມາເສຍຄ່າທາງດ່ວນ. ພີ່ນ້ອງ 50 ກະຈຸ່ມ. ເນາະ ໂອ້ ຫຼາຍຢ່າງຫຼາຍແນວພີ່ນ້ອງເອີຍເນາະ. ຫາເລືອກເບິ່ງ ເລືອກເບິ່ງ. ເອົ້າ ບໍ່ວ່າແຕ່ພໍ່ເພິ່ນໄດ້ ເຮົາກໍຢາກໄດ້. ໃຊ່ວ່ານີ້ໂລດໄດ໋. ຂອງຂ້ອຍມາແຕ່ດ່ານແລ້ວເຈົ້າຫຼຸດລາຄາເຮັດໃຫ້ເດີບັດ. ຫາເຊືອກໃສ່ເດີ ມັນບໍ່ມີເຊືອກ. ເອົາ ໂອເຄ. ປົກກະຕິມີເຊືອກ. 20 ພັນຂ້ອຍກໍຂາຍ. ໂອ້ຍ ໄປຊື້ເຮັດລາຄາຖືກແລ້ວ ບັດນີ້ເພິ່ນວ່າມາຊຸດໜ້າວ່າຊິຫຼຸດລາຄາໃຫ້. ຫຼຸດລາຄາມາຫັ້ນນະ ຂ້ອຍຫຼຸດລາຄາ. ເພິ່ນແຈກ. ຈື່ ຂ້ອຍຈື່. ໂອ້ ເພິ່ນ ຄຣີມກັນແດດກັນຮ້ອນນີ້. ໂອ້ ກັນ UV ສ່ຳຕິດແອເລີຍ ເປັນໝວກຕິດແອນີ້ເນາະ. ແລ້ວກໍບໍ່ໄດ້ເຂົ້າຢ້ຽມເພິ່ນເລີຍພີ່ນ້ອງເອີຍເນາະ. ຂຶ້ນນອນແລ້ວບໍ່ລູກ? ຢ່າວ່ານອນຢູ່ຕາລ່າງຄືເກົ່າບໍ່ໄດ້ເດີເນາະ. ມີໂອກາດດຽວຊິເຂົ້າໄປຫາເດີ. ຂາຍໄດ້ເທົ່າໃດແລ້ວມື້ນີ້ ເບິ່ງຢູ່ຫາ? ຍັງບໍ່ໄດ້ຂາຍ. ຍັງບໍ່ໄດ້ຂາຍຢູ່. ໂດຍ ເອົາ ສະບາຍດີລູກ. ເນາະ ໄປ. ໂທ້ ພີ່ນ້ອງເອີຍເນາະ ເຂົ້າສານອາຫານແຫ້ງ ທາງພໍ່ໃຈດີເພິ່ນຝາກຝັງໃຫ້ບ່າວຈັນຈັດເຂົ້າຂອງເນາະ ກໍຖືວ່າ ພີ່ນ້ອງເອີຍເນາະ ເຂົ້າສານຖົງລະ 5 ໂລເນາະ 20 ຖົງພີ່ນ້ອງເອີຍເນາະ 100 ໂລທັງເບິດເລີຍເນາະ ແລ້ວກະເກືອ 50 ຖົງ ແລ້ວກະໄຂ່ມັດໜຶ່ງພີ່ນ້ອງເອີຍເນາະ ແລ້ວກະອັນນີ້ແປ້ງນົວ ອັນນີ້ທາງຮ້ານຂອງແມ່ນ້ອງບິວເພິ່ນເດ້ພີ່ນ້ອງເອີຍ ມີຂະໜົມ ມີ ແລ້ວກະປາປ໋ອງເນາະ ກໍຖືວ່າຮຽບຮ້ອຍພີ່ນ້ອງເອີຍເນາະ ຈັດຂຶ້ນລົດ ພາພໍ່ແມ່ເພິ່ນໄປແຈກຢູ່ເມືອງອາດສະພັງທອງ ແຂວງອັນສະຫວັນນະເຂດພີ່ນ້ອງເອີຍ ເບິ່ງກ່ອນ ອຶບ ໂອ້ ນີ້ເນາະ ນີ້ ອຶບ ໂອເຄ ນີ້ກໍເປັນຂະໜົມ. ໂອ້ ກະບໍ່ໄດ້ຈັດເປັນຖົງເດ້ພີ່ນ້ອງເອີຍເນາະ ທາງບ່າວຈັນໃສ່ເປັນແພັກເປັນແພັກແບບນີ້ເລີຍ ເພາະວ່າໄປເປັນເຂດເອົາເນາະ ບໍ່ໄດ້ຄືເຂດເຊໂປນຊ້ຳເດ້ພີ່ນ້ອງເອີຍເນາະ. ຖ້າຢາກສຳຜັດເຂດຊົນນະບົດອີ່ຫຼີນີ້ ຕ້ອງໄປເຂດເຊໂປນພີ່ນ້ອງເອີຍເນາະ. ຖ້າເຂດນີ້ກະບໍ່ຄ່ອຍນັ້ນປານໃດ ແຕ່ວ່າພໍ່ເພິ່ນວ່າໄປຍັງບໍ່ໄດ້ ໄປໄກວ່າຊັ້ນພີ່ນ້ອງເອີຍເນາະ. ຢູ່ເຂດນີ້ກ່ອນ ໂທ້ ເນາະ ຕອນນີ້ທາງບ່າວຈັນມາລໍພໍ່ເພິ່ນຢູ່ປ້ຳ ປຕທ ເນາະ ຢູ່ເຊເວັ່ນເປີດໃໝ່ພີ່ນ້ອງເອີຍເນາະ ວົງວຽນເຊໂນເນາະ. ເນາະ ກະກ່ອນອື່ນເດີພີ່ນ້ອງເດີ ກ່ອນອື່ນເນາະພີ່ນ້ອງເນາະ ກະກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຜູ້ສູ່ຄົນ ເຈີກັນກັບບ່າວຈັນຄືເກົ່າພີ່ນ້ອງເນາະ. ມື້ນີ້ກະມາຕາມນັດໝາຍ ພໍ່ເພິ່ນນັດໄວ້ພີ່ນ້ອງເອີຍເນາະ ກະຫາກັນມາຮອດເຮືອນຄືນນີ້ພີ່ນ້ອງເອີຍເນາະ ວິ່ງຕົງມາຈາກເຊໂປນເນາະ ເພື່ອພາພໍ່ເພິ່ນເລາະແຈກຂອງຢູ່ເຂດບ້ານເຮົາໃກ້ໆນີ້ແຫຼະວ່າຊັ້ນຊະພີ່ນ້ອງເອີຍເນາະ. ໄປລຸ້ນໄປເບິ່ງນຳກັນວ່າຊິໄປຄອບຄົວໃດແດ່ ແຕ່ວ່າກ່ອນອື່ນເລີຍມັນຮ້ອນອີ່ຫຼີພີ່ນ້ອງເອີຍມື້ນີ້ ພໍ່ເພິ່ນຊິໄຫວນຳຢູ່ບໍ່ເນາະ. ເອົາ ຊິໄປນີ້ກໍຊິໄປບ້ານນ້ອງອີນ້ອງອາເນາະ ແຖວບ້ານເຂົານ້ອງນ້ອຍນີ້ພີ່ນ້ອງເອີຍ ແລ້ວກໍບ້ານເຂົານ້ອງລີເນາະ ຢູ່ເຂດນີ້ແຫຼະວ່າຊັ້ນຊະເນາະ. ໄປ ຈັ່ງໃດກໍຕິດຕາມເບິ່ງກັບບ່າວຈັນພີ່ນ້ອງເອີຍເນາະ ກັບພໍ່ເພິ່ນເນາະ. ຕອນນີ້ພໍ່ເພິ່ນຍັງບໍ່ເຫັນຢູ່ພີ່ນ້ອງເນາະ ນັດກັນຖືກຢູ່ບໍ່ເນາະບາດນີ້ພີ່ນ້ອງເອີຍ. ບ່າວຈັນນັດເພິ່ນ 10 ໂມງພີ່ນ້ອງເອີຍ ເພາະວ່າເພື່ອເອົາເຂົ້າຂອງເນາະ ເພື່ອຕຽມຫຍັງຂຶ້ນລົດນັ້ນແຫຼະວ່າຊັ້ນຊະ. ກະພາວະນາວ່າຄືຊິບໍ່ໃຫ້ຝົນຕົກເນາະມື້ນີ້ເນາະ ຟ້າຝົນບໍ່ໄດ້ຕົກຕິພີ່ນ້ອງເອີຍເນາະ. ດຽວຕິດຕາມເບິ່ງກັບບ່າວຈັນແລ້ວກັນພີ່ນ້ອງເອີຍເນາະ ກັບພໍ່ໃຈດີເພິ່ນເນາະ ແຈກຂອງ ໄປພີ່ນ້ອງໄປ. ນີ້ພີ່ນ້ອງເອີຍເນາະ ທາງພໍ່ເພິ່ນແວະ ອັນ ຂໍອະນຸຍາດຖ່າຍຄລິບເດີ. ໂດຍ ສະບາຍດີເດີເນາະ. ແມ່ນ ເມືອງອາດສະພັງທອງ ແຂວງສະຫວັນນະເຂດເນາະ. ເບິດກັນຢູ່ບໍ່ຢູ່ລົດ? ຄັນນັ້ນກໍແບ່ງມາພີ້ກໍໄດ້ເດີ. ເພິ່ນມາສອງ ສີ່ ຫົກຄົນເນາະ ພໍດີອຸ່ນເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ນີ້ອັນເປັນຂອງອັນໃນລົດ ອັນນີ້ພີ່ນ້ອງເອີຍເນາະ ໄປແຈກເບິ່ງ ມີນີ້ແຫຼະເນາະ ຫຼາຍຢ່າງ ພໍ່ເພິ່ນ ໂອເຄ ໄປພີ່ນ້ອງເອີຍ ເພື່ອຊິຮອດບ້ານເນາະ ກໍປະມານ 80 ກິໂລພຸ້ນແຫຼະພີ່ນ້ອງເອີຍ ຢູ່ທາງດົງເຫັນເນາະ ເພິ່ນເອີ້ນເນາະ. ໄປ ພາປະຕູລາວໄປແຈກເຂົ້າເດ້ ແຈກເຂົ້າແຈກຂອງເດ້. ດິນຮູ້ຢູ່ບໍ່? ໄປພີ່ນ້ອງເອີຍເນາະ ພາກັນເດີນທາງເນາະ. ກະຈັກຊິພົບຊິພໍ້ເຂດໃດແດ່ ມື້ນີ້ກະບ່າວຈັນກະບໍ່ຄ່ອຍຮູ້ປານໃດແດ່ເຂດນີ້ພີ່ນ້ອງເອີຍເນາະ. ເປັນໝູ່ບ້ານທີ່ວ່າອັນນັ້ນນະ ພາໄປເຊໂປນບໍ່ຮອບໜ້າ? ແມ່ນ ປະມານອີກ 2 ອາທິດລາວວ່າ ພຸ້ນແຫຼະ ໜ້າຊິເດືອນໜ້າພຸ້ນແຫຼະ ຕາເບິ່ງ. ໜ້າຊິກັບລົງມາໄດ້ສອງເທື່ອພຸ້ນ ບໍ່ຈັກຈັ່ງເພິ່ນຈັ່ງ ພາລາວໄປລຸຍຂີ້ຕົມຢູ່ທົ່ງນານີ້ນະ. 2 ອາທິດ ໄປດຳນາ ໄປຫວ່ານເຂົ້າຢູ່ນານີ້ຕິ ເນາະ. ເພື່ອຊິຊົນນະບົດກວ່າທາງເຊໂປນ ບໍ່ຈັກ ພີ່ນ້ອງເອີຍ ນ້ອງ ສະບາຍດີປ້າລຸງແດ່ລູກ. ສະບາຍດີປ້າລຸງ. ມື້ນີ້ຊິໄປໃສ? ມື້ນີ້ບອກປ້າລຸງຢູ່. ແຈກເຂົ້າ. ເດີເນາະ. ພໍ່ຈັນລັກເຂົ້າແມ່ລັດໄປແຈກບໍ່? ຕູ້ລະຊື້ຊອຍຊະ ຕູ້ລະຊື້ຊອຍ. ພີ່ນ້ອງກໍໄປເມືອງອາດສະພັງທອງເນາະ ເຂດດົງເຫັນ ເຂດບ້ານຂອງນ້ອງ ອັນນີ້ແຫຼະພີ່ນ້ອງເອີຍ ບ້ານນ້ອງອີນ້ອງອາເນາະ ທາງພໍ່ເພິ່ນຮູ້ໃນຄລິບຫັ້ນນະ ທີ່ຮູ້ນີ້ ແລ້ວກະບ້ານເຂົານ້ອງລີ ທີ່ວ່າເພິ່ນມີຕຸ່ມໃນແອວຫັ້ນ ແລ້ວກະນ້ອງສາຍຟ້າເນາະ ນ້ອງສາຍຟ້າທີ່ຢູ່ສອງອ້າຍນ້ອງຫັ້ນພີ່ນ້ອງເອີຍ ທີ່ວ່າພໍ່ເພິ່ນຮູ້ຈັກຫັ້ນນະເນາະ. ແຕ່ວ່ານອກຈາກຫັ້ນກະແລ້ວແຕ່ທາງລູກຊິພາໄປ ເພິ່ນວ່າພີ່ນ້ອງເອີຍ. ກະບ່າວລີເພິ່ນຊິເປັນແກ້ວບ່າວລີແຖວນີ້ ແຕ່ວ່າບ່າວລີເພິ່ນບໍ່ມານຳເນາະ. ບ່າວລີຮູ້ຫຼາຍເຂດຢູ່ເນາະ ບ່າວລີເພິ່ນບອກຢູ່ມື້ອັນກິນເຂົ້ານຳກັນມື້ວານນີ້ ນີ້ເປັນເຂດນີ້ເຂດນີ້ວ່າຊັ້ນນະ ຫຼາຍໝ່ອງຢູ່ລາວເວົ້າ. ກະຢາກໄປເຂດໃດເຈົ້າກໍຖາມລາວ. ດຽວຕິດຕາມເບິ່ງ ດຽວຈັ່ງຖາມພໍ່ເພິ່ນອີກເນາະ ວ່າຈະໄປເຂດໃດພີ່ນ້ອງເອີຍ. ໄປຊະເນາະ ເດີນທາງພີ່ນ້ອງເອີຍເນາະ ກະຍັງອີກໄກຢູ່ປະມານ 70-80 ໂລເນາະ ຢູ່ພຸ້ນແຫຼະ ພົບພໍ້ກັນຊິແວະ ເຫັນກາງຖະໜົນ ໃຫ້ພໍ່ລາວເຈາະກ່ອນບໍ່ ຄືຂາມາ ວ່າເດີເນາະ ດຽວເຊິ່ງຊິທັກຖາມ ຂາມາບໍ່ເຫັນວ່າ ເອົາແວະອັນທາງຖະໜົນກ່ອນກໍໄດ້ເນາະ ໝ່ອງອັນວ່າ ວ່າຂາໄປ ບິນຂາມາເບິດນະ. ໄປ ໄປເບິ່ງໄປຊົມພຸ້ນແຫຼະພີ່ນ້ອງເອີຍເນາະ ຮອດບ້ານນາແພກພຸ້ນແຫຼະ ໄປ. ອ້າວ ພີ່ນ້ອງເອີຍເນາະ ກະເດີນທາງມາເກືອບເຄິ່ງຊົ່ວໂມງເນາະ ມາພໍ້ອັນຕະຫຼາດຂ້າງທາງ ເອີຍເນາະ ພໍດີພາພໍ່ກັບແມ່ເພິ່ນແວະຊົມເບິ່ງກ່ອນເນາະ ເປັນຕະຫຼາດບ້ານນາແພກເພາະເນາະ ເຄີຍເບິ່ງຢູ່ບໍ່? ໂອ້ຍ ຄີຍ ເຄີຍຢູ່ເນາະ. ຊ່ອງຂອງເຈົ້າເດ້ ແລ້ວກໍຊ່ອງບ່າວຕຽງເດ້. ເມື່ອກີ້ນີ້ອັນແລ່ນໄວເນາະ ກໍເລີຍຕຳຫຼວດເພິ່ນຈັບຄວາມໄວ. ກໍບໍ່ຫຍັງດອກ ເຮົາກໍມາເສຍຄ່າທາງດ່ວນຕໍ່ສັງຄົມ. ເສຍຄ່າທາງດ່ວນເນາະ. ແມ່ນ. ອັນນີ້ກໍເປັນເຄສທີ່ພວກລູກເຄີຍມາຊ່ອຍຢູ່ນີ້ ນ້ອງອັນ ນ້ອງແວັບ ນ້ອງອັນນ່າ ຜູ້ນີ້ເຫັນຢູ່ນີ້ ຢູ່ໃນຢູທູບ. ນີ້ສະບາຍດີພໍ່ເພິ່ນແດ່ລູກ. ເນາະ ອີຫຼ້າມາຂາຍຫຍັງອັນນີ້? ຂາຍດອກກະຈຽວພີ່ນ້ອງເອີຍ. ອັນນີ້ເຫັດເນາະ. ສອງແມ່ລູກເພິ່ນຂາຍເຫັດຜູ້ນີ້. ເນາະ ເຫັດຫຍັງ ເພິ່ນເອີ້ນເຫັດຫຍັງອັນນີ້ລູກ? ເຫັດເຜິ້ງເນາະ. ກອງເທົ່າໃດອັນນີ້ ກອງເທົ່າໃດ? 50. ພີ່ນ້ອງ 50 ຕົວຈຸ່ມ. ເນາະ ໂອ້ ຫຼາຍຢ່າງຫຼາຍແນວພີ່ນ້ອງເອີຍເນາະ. ຫາເລືອກເບິ່ງ ເລືອກເບິ່ງ. ບໍ່ວ່າແຕ່ພໍ່ເພິ່ນໄດ້ ເຮົາກໍຢາກໄດ້. ນີ້ຕະຫຼາດນ້ອຍອັນຮິມທາງຫັ້ນນະ ຂາຍເຂົ້າຕົ້ມເຂົ້າໜົມເລີຍອັນນີ້ພີ່ນ້ອງເອີຍເນາະ. ຕະຫຼາດນ້ອຍແຄມທາງນະ. ຜູ້ທາງອັນແມ່ເພິ່ນ ດຽວລໍເບິ່ງກ່ອນເນາະ ລໍເບິ່ງກ່ອນເນາະ. ລໍເບິ່ງກ່ອນ ຈັ່ງມາເບິ່ງ ໃຫ້ອັນພໍ່ເພິ່ນເລາະເບິ່ງກ່ອນ. ພຸ້ນແຫຼະ ພໍ່ຊິ ບ້ານນ້ອງອີນ້ອງອາເພິ່ນຊິເຂົ້າໄປພຸ້ນ. ຢາກໄກ ຫຼານສາວເອົາກຸບມາໃຫ້ເຂົາເຈົ້າຄົນລະອັນ ຄົນລະອັນ. ໂອ້ ກຸບຫວຽດ ກຸບຫວຽດ. ແມ່ນ ມັນ ພີ່ນ້ອງເອີຍເນາະ ອັນນີ້ບໍ່ຫຼາຍປານໃດມື້ນີ້ ປົກກະຕິນີ້ຄົນຫຼາຍກວ່ານີ້ພໍ່ເອີຍ. ແມ່ນ. ອັນນີ້ເຫັດໄຂ່ ອັນນີ້ສອງກອງ. ອັນນີ້ເຫັດໄຂ່ເຫັດດິນ. ຜູ້ທາງອັນເອື້ອຍເພິ່ນເມົາໄດ້ທາງນັ້ນທາງແມ່ເພິ່ນພີ່ນ້ອງເອີຍ. ເຮັດກໍແຕ່ມື້ນັ້ນໄດ້ນະ ແປວ່າເຫັດແກ້ວເຫັດນະ. ໄປແລ້ວໄດ້ກຸບ. ຄືບໍ່ມາອີກ? ຢາກໃຫ້ເຈົ້າ ສະບາຍດີເດີເນາະ ບ່າວຈັນ ໂດຍ ພາມາເລາະອັນເບິ່ງຮ້ານນ້ອຍຄອຍທາງມື້ນີ້. ຕາມຮິມທາງ. ອາຫານທຳມະຊາດ. ແມ່ນເນາະ ຊາວບ້ານນາແພກເບິດເລີຍນີ້. ເມືອງອາດສະພັງທອງ ແຂວງສະຫວັນນະເຂດເດີພີ່ນ້ອງເອີຍ. ມີຜູ້ສາວງາມມານຳ ລູກສາວຂ້າພະເຈົ້າເອງພຸ້ນ. ໂອ້ ໄດ້ຫຍັງແດ່ແລ້ວ? ໂອ້ ມີແຕ່ເຫັດແນວອັນນີ້ເນາະ ເຫັດຈາກທຳມະຊາດເລີຍ. ໃຫຍ່ເຮົານຳທີມມື້ນີ້ ໂດຍ ໄດ້ສ້າງບຸນກຸສົນນຳກັນ ຊ່ວຍເຫຼືອສັງຄົມ. ຍັງບໍ່ໄດ້ພາອັນພໍ່ເພິ່ນເບິ່ງເຄື່ອງແຈກຊ້ຳເນາະ ຢູ່ຫຼັງລົດເນາະພໍ່. ດຽວຊິພາພໍ່ເພິ່ນເບິ່ງກ່ອນ ຈັກຊິໄປໄດ້ຈັກຄອບຄົວແລ້ວມື້ນີ້ ລຸ້ນເບິ່ງນຳກັນເນາະ. ໄປສ່ຳທີ່ວ່າເຮົາມີຫັ້ນແຫຼະ. ໂດຍ ມີເທົ່າໃດເຮົາກໍແຈກເທົ່ານັ້ນ. ໂດຍ ເຂົ້າໄປພຸ້ນ ແລ້ວກໍພຸ້ນອີກສອງເຂດ ແລ້ວກໍນ້ອງອັນສາຍຟ້າເນາະ. ແມ່ນ. ແລ້ວກໍມີອີກຢູ່ ດຽວຫາເລາະເບິ່ງພີ່ນ້ອງເອີຍເນາະ. ຜູ້ເພິ່ນຕາມເພິ່ນກ່ອນ ໃຫ້ແມ່ເລາະເບິ່ງນຳຫຼັງກໍໄດ້. ເອົາ ອັນນີ້ບໍ່ໄດ້ຊ່ວຍ ມີຂອງແຈກ. ໂອ້ ເພິ່ນໄດ້ກຸບ ເພິ່ນໄດ້ກຸບ. ໂອ້ ແມ່ຄ້າເຮົາກໍໂຊກດີເນາະ. ເທ່ແລ້ວ. ຂາຍເຄື່ອງໄດ້ ກຸບ ຫຼານຊາຍມາ ມາພີ້ໂຊກ ອວຍພອນໃຫ້ ຜູ້ໃດຜູ້ນັ້ນໄດ້ພີ່ນ້ອງເອີຍເນາະ. ຂ້ອຍບໍ່ເປັນ ຈັກຊິອວຍພອນວ່າໃດ ຂ້ອຍບໍ່ເປັນ. ບໍ່ເປັນຫຍັງ ເປັນ ຂ້ອຍ ໂຊກດີ ໂຊກດີ ເອີ ໂຊກດີ ໂຊກດີເດີ ຈິດໃຈ ອວຍພອນດ້ວຍຈິດໃຈກໍໄດ້. ວ່າຂ້ອຍບໍ່ຈັກເນາະ ຂ້ອຍບໍ່ເປັນ ຂ້ອຍ. ອໍ ໄດ້ກຸບງາມອີກມື້ນີ້. ກຸບງາມເອົາໄວ້ໄປ ໂອ້ຍ ໃສ່ລຳໄຍ ໄປໃສ່ໄປຫາເຫັດກ່ອນລະຂ້ອຍ. ໂອ້ ໃສ່ໄປຫາເຫັດ ໃສ່ໄປຫາເຫັດກ່ອນ. ນີ້ຜູ້ນີ້ ເຮົາວ່າ ຕົງຈຸດປະສົງເລີຍລາວ. ເຫັດລວມອອກ ຂ້ອຍຄືໄປຫາເຫັດລົດ. ໂອ້ ໄປຕົວເກົ່າ ຂ້ອຍໄປໃສ່ກຸບໄປ ໃຊ່ວ່ານີ້ໂລດໄດ໋. ຂ້ອຍມາແຕ່ໜ້າແລ້ວ ເຈົ້າຫຼຸດລາຄາເຫັດໃຫ້ເດີບັດ. ຫາເຊືອກໃສ່ເດີ ມັນບໍ່ມີເຊືອກ. ປົກກະຕິມີເຊືອກ. 20,000 ຂ້ອຍກໍຂາຍ. ໂອ້ຍ ໄປຊື້ເຫັດລາຄາຖືກແລ້ວບັດນີ້ ເພິ່ນວ່າມາຊຸດໜ້າວ່າຊິຫຼຸດລາຄາໃຫ້. ຫຼຸດລາຄາມາຂະໜາດ ຂ້ອຍຫຼຸດລາຄາ. ເພິ່ນແຈກ ຈື່ ຂ້ອຍຈື່. ໂອ້ ເພິ່ນຈື່ເດ້. ເອົ້າ ເຄີຍ ຂໍໄວ້ກ່ອນເດີ ບໍ່ພາວໃຫ້ເຫັນໜ້າ ເພາະວ່າຈັກຄລິບທີສາມທີສີ່ຈັ່ງຊິໃຫ້ເຫັນໜ້າເດີ. ຊິໃຫ້ໄດ້ຍິນແຕ່ສຽງຊະກ່ອນ. ອັນນີ້ຄືອັນ ສີສະຫວາດ ໄຊສົມບັດເດີ ຂ້າພະເຈົ້າ. ໂອ້ ໂດຍ ໂດຍ ໂດຍ. ເອົາເລາະເບິ່ງເນາະ. ເພິ່ນອັນເອົາກຸບມາແຈກນຳມື້ນີ້ພີ່ນ້ອງ. ອັນນີ້ເຫັດອີ່ຫຍັງເກາະອັນນີ້? ເຫັດໜ້າງົວ. ເຫັດໜ້າງົວ. ເວົ້າຄືກັນບ້ານເຮົາເນາະ. ຫ້ວຍ ມັນເປັນຫຍັງຄືວ່າເຫັດໜ້າງົວ? ຮອດໃສເມື່ອກີ້ ຮອດນີ້ບໍ່ກຸບນະ? ໂດຍ. ນອນນີ້ເນາະ. ດຽວເບິ່ງກ່ອນ ເບິ່ງກ່ອນ ເພິ່ນມາແຈກອັນນີ້ ພາ ໂດຍ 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 ແມ່ ໂດຍ ດຽວເບິ່ງເພິ່ນກ່ອນເດີ. ບໍ່ຈັນ ບໍ່ຈັນ ໂດຍ ຊິເວົ້າ ອັນ ຄຸນລັກສະນະກຸບໃຫ້ເພິ່ນຟັງ. ກຸບນີ້ບໍ່ແມ່ນກຸບທຳມະດາເດ້ນີ້. ມີອັນຟີມກັນແດດກັນຮ້ອນນີ້. ໂອ້ ກັນ UV ຊ້ຳຕິດແອເລີຍ ເປັນໝວກຕິດແອນີ້ເນາະ. ເອົາໃຫ້ແລ້ວໃສ່ໃຫ້ເພິ່ນເບິ່ງເດ້ບາດ. ໃສ່ເດີ ໃສ່ໃຫ້ເບິ່ງແດ່ເດີ. ກຸບທົນໄດ໋ນີ້. ໃສ່ອັນໃຫ້ເບິ່ງແດ່. ເປັນຢາງພລາສຕິກ. ໃສ່ກ່ອນເດີບາດນີ້ ໃສ່ໃໝ່ກ່ອນເດີບາດ. ອັນນີ້ເຮົາ ໂອ້ຍ ເຮົາຂາຍທຸກຢ່າງເລີຍຜູ້ນີ້ພີ່ນ້ອງ. ແມ່ນໆໆ. ເຂົ້າຕົ້ມ ເຂົ້າໜົມ ນ້ຳຫວົງນ້ຳຫວານເນາະ. ຫອບ ອອກມາມື້ແລກເລີຍໄດ໋ນີ້. ຝົນກໍບໍ່ຕົກຮຳແລ້ວນີ້ເນາະ. ຝົນຕົກຮຳນີ້ ໂອ້ຍ ຮຸບມັນບໍ່ທັນຊັ້ນແຫຼະນີ້. ນີ້ເພິ່ນໃສ່ດຳນາ ຝົນຕົກ. ອັນນີ້ນ້ອງອັນ ນ້ອງນ້ຳຫວານເນາະ. ແມ່ເຈົ້າຢູ່ເຮືອນບໍ່ລູກ? ກັບນ້ອງບໍ່? ຕັ້ງແຕ່ເຮັດເຮືອນໃຫ້ເພິ່ນແລ້ວກໍບໍ່ໄດ້ເຂົ້າຢ້ຽມເພິ່ນເລີຍພີ່ນ້ອງເອີຍເນາະ. ຂຶ້ນນອນແລ້ວບໍ່ລູກ? ຂຶ້ນແລ້ວ. ຢ່າວ່ານອນຢູ່ຕາລ່າງຄືເກົ່າບໍ່ໄດ້ເດີເນາະ. ມີໂອກາດດຽວຊິເຂົ້າໄປຫາເດີ. ຂາຍໄດ້ເທົ່າໃດແລ້ວມື້ນີ້ ເບິ່ງຢູ່ຫາ? ຍັງບໍ່ໄດ້ຂາຍ. ຍັງບໍ່ໄດ້ຂາຍຢູ່. ໂອ້ ຂາຍຖົງນີ້ໄດ໋ນີ້. 10 ພັນ. ຂອງເຈົ້າເບິດເລີຍບໍ່? ບໍ່ ຂອງອັນນ້ອງແວັບນຳ. ສອງສາວເພິ່ນພີ່ນ້ອງເອີຍ ຂາຍ ມີແຕ່ນີ້ບໍ່ຂອງເຈົ້ານະ? ໂດຍ. ສອງ ສີ່ ຫົກ 70 ພັນເນາະ. ຢູ່ບໍ່ຈາ? ເຈົ້າກໍຢາກໃສ່ບໍ່? ດຽວລາວເວົ້າຊິອັນຊື້ຊ່ອຍເດີ. ໂດຍ ໂດຍ. ເອີຍ ພີ່ນ້ອງ ໃສ່ເບິ່ງຢູ່ ໃສ່ເບິ່ງຢູ່. ໃສ່ເບິ່ງຢູ່ຖົງຫາ. ໂອ້ ໄດ້ກຸບງາມຊ້ຳເນາະ ມື້ນີ້ເນາະ. ພີ່ນ້ອງເອີຍເນາະ ມາຂາຍ ນ້ອງເພິ່ນຂາຍອັນດອກກະຈຽວເນາະ. ໃຫ້ທາງພໍ່ເພິ່ນຫາຊື້ອີ່ຫຍັງຊ່ອຍເພິ່ນຢູ່ທາງນັ້ນ. ໂອ້ຍ ຜູ້ພີ່ນ້ອງເອີຍ ເພິ່ນແຈກອັນເງິນອີກບໍ່ເນາະ? ໂທ້ ເນາະ. ເຫັດເພາະນຳເດ້ພໍ່. ເຫັດເພາະກໍມີ. ໂອ້ ກຳລັງເຮັດ ເອົາມາດຽວນີ້ເດ້ ເນາະ. ທາງພໍ່ເພິ່ນນັ້ນແຈກກຸບກັບອັນ ກັບຢາເງິນໃຫ້ເດັກນ້ອຍໄປຊື້ຂະໜົມ. ບໍ່ໄດ້ອຸດໜູນຊ່ອຍເພິ່ນ ມີແຕ່ເມຍເພິ່ນ ເນາະ. ເລືອກເອົາເດີເນາະ ມັນຫຼາຍ ເລືອກເອົາເຫັດ ທຳນີ້ ເຂົາຖອນງາມເນາະ ເຫັດເພາະໜັງ ຄືເອີ້ນເພິ່ນເຫັດໜ້າງົວເນາະ. ບໍ່ ມັນເປັນຫຍັງຄືເອີ້ນເຫັດໜ້າງົວນະ ມັນຄືງົວບໍ່? ມັນໜ້າເຫຼືອງຄືງົວ. ແມ່ໄດ້ເຫັດຂາວ ໄດ້ຫຍັງແດ່ແລ້ວ? ເຫັດຂາວກັບເຫັດບົດ. ໂອ້ ພີ່ນ້ອງເອີຍ ໄດ້ເຫັດຂາວ. ເປັນເຫັດກອງເທົ່າໃດນີ້? ເຫັດນີ້ກິນເປັນບໍ່? ເຫັດນີ້ກິນເປັນຢູ່ບໍ່? ເຫັດເພາະນີ້ຢາກ ເຫັດເພາະນີ້ຢາກແພງແດ່ພີ່ນ້ອງເອີຍເນາະ ເພາະວ່າເປັນເຫັດທີ່ຫາຍາກ. ກອງເທົ່າໃດ? ອໍ ອັນນີ້ເຫັດໄຂ່ບໍ່ນີ້? ໂອ້ ນີ້ພີ່ນ້ອງເອີຍ ຕຳນີ້ແຊບເດ້ໂຕນີ້. ເຮົາກິນແລ້ວ. ເຫັດໄຂ່ເນາະ ເລືອກເອົາ ເພາະວ່າຢ້ານບໍ່ທັນຄົນເນາະ ກ່ອນຊິອອກມາແຕ່ໝູ່ບ້ານ ຢ້ານເບິດ ຊ່ວງເຊົ້າ. ຈັ່ງວ່າເດ້ ຈັກຊິເອົາເຫັດພວກອັນເຫັດເຜິ້ງເຫັດຫຍັງບໍ່? ເຫັດເຜິ້ງນະບໍ່ໄດ້ມີ. ບໍ່ມີເນາະ. ນີ້ເດ້ ນີ້ເດ້ ເດ້ ພີ່ນ້ອງ ເຜິ້ງແດງ ເຜິ້ງແດງ. ເຫັດປະສົມເມືອແກງບໍ່? ຮະ ຢ້ານເບື່ອ. ມັນບໍ່ເບື່ອນະເຫັດ. ເຫັດນີ້ວ່າຊັ້ນນະ ເນາະ ເຫັດກອງເທົ່າໃດຊະ ເຫັດໜ້ານີ້? ເຫັດໜ້າງົວ. ເບິ່ງໝູ່ກັນ ລາວຫາກັນມາແລ້ວວ່າ ເບິ່ງໝູ່ກັນເລີຍ ຫາມາອີກແລ້ວເພາະ. ກຳລັງມາພີ່ນ້ອງເອີຍ ຜູ້ເນາະ ມີຈັກໜ້ອຍຍັງຫຼາຍກວ່າເກົ່າບໍ່ຈັກອັນນີ້ເນາະ. ເຫັດລະໂງກ ຜູ້ ເຫັດປວກບໍ່ຈັກ ຍາຍເພິ່ນຫາບມາແລ້ວທາງນັ້ນ. ເນາະ ຕອນນີ້ທາງພໍ່ຈັນໄດ້ພາທາງພໍ່ເພິ່ນມາຮອດຕະຫຼາດ ຮິມທາງເນາະ ບ້ານນາແພກ ເມືອງອາດສະພັງທອງ ພີ່ນ້ອງເອີຍເນາະ ແຂວງສະຫວັນນະເຂດ ກະອຸດໜູນຊ່ອຍຜູ້ເລັກຜູ້ນ້ອຍ ແລ້ວກະແຈກກັນກຸບ ພີ່ນ້ອງເອີຍເນາະ ກຸບຫວຽດ. ເອົາ ເລືອກເອົາເລີຍແມ່ ເອົາຫຍັງ? ເປັນຈັ່ງໃດມາມ່ວນ? ເພິ່ນເຫັນຫຼາຍທີ່ສຸດແມ່ນນ້ອຍສອງຄົນນີ້ແຫຼະຄັບ. ຈື່ແຕ່ສອງຄົນນີ້ເນາະ. ແມ່ນ. ໂດຍ ນ້ອງແວັບ ຕອນເພິ່ນນັ້ນມາໃໝ່ໆ ຕອນນັ້ນ ໂອ້ຍ ດຳກັນແນວ ເພິ່ນເປັນຜູ້ຊາຍເດ້ຜູ້ໜຶ່ງນະ. ເພິ່ນເປັນຜູ້ຊາຍ ແຕ່ວ່າໃຈຜູ້ຍິງ ພີ່ນ້ອງເອີຍເນາະ. ເບິ່ງໜ້າຄ້າຍໆຄືກັນສອງຄົນ. ໂດຍ. ໄດ້ຊິສະຫວ່າງ ມ່ວນບໍ່? ມ່ວນ. ມາແບບເຫັນທຳມະຊາດ ທຳມະຊາດ. ແມ່ນໆ. ເປັນນີ້ໃດພໍ່ເນາະ. ເພິ່ນຢູ່ແຕ່ໃນເມືອງເດ້ ເປັນສອນ ໂອ້ ສອນໜັງສືຢູ່ແຕ່ໃນເມືອງ ເປັນອາຈານ. ເຫັນຊີວິດການເປັນຢູ່ ແມ່ນ ຂອງຊົນນະບົດ ພໍ່ແມ່ປະຊາຊົນ. ຊົນນະບົດ ມີຄວາມສຸກ ເນາະ. ຂາຍແບບທຳມະຊາດເລີຍ ນັ່ງຕາມດິນໄປເລີຍພີ່ນ້ອງເອີຍເນາະ. ເວລາກໍຕ້ອງໄດ້ຫາ ຄັນບໍ່ຫາມັນກໍບໍ່ໄດ້. ຂາຍໄດ້ກໍໄດ້ ຂາຍບໍ່ໄດ້ກໍ ຊື້ເງິນເດີແມ່ເດີ ມາຊຸດໜ້າຫຼຸດໃຫ້ເປັນພິເສດ. ໂດຍ ດຽວຊິໄປອຸດໜູນຊ່ອຍອັນນ້ອງອັນນັ້ນເພິ່ນ ພີ່ນ້ອງເອີຍ ນ້ອງແວັບເນາະ. ເປັນໃຄເຫັນໄວ້ຢູ່ ແຕ່ວ່າລາວບານເລີຍ ຢ້ານເອົາເປືອໃສ່ລົດ. ບໍ່ ຈະຈື່ແຕ່ວ່າ ໂອ້ຍ ທີມງານເຮົາປຸກໄປເອົານະ ໄປຫາເຮັດ. ບ່າວວິນ ບ່າວວິນກໍມາ ບ່າວອັນຄົນໄທ ບ່າວເມັກເນາະ ເດາະຕະຫຼາດຕະລີ ຫຼາຍເດ້. ມັນຮົ່ມຢູ່ເນາະ ບ່ອນຂາຍເຄື່ອງເນາະ. ອັນນີ້ກໍໃສ່ມາ ໃສ່ໂຊໂລດ. ພີ່ນ້ອງເອີຍ ເອົາ ດຽວອັນເຂົ້າໝູ່ບ້ານເນາະພໍ່ເນາະ. ເຈົ້າ. ເຂົ້າອັນເຮືອນຂອງນ້ອງອີນ້ອງອາເພິ່ນກ່ອນເນາະ. ດຽວພາ ເອົ້າ ເຮີ້ຍ ໄປເນາະ ມາເລາະເບິ່ງກ່ອນ ຊື້ຂອງດິ ເມືອຕ້ອນພີ່ນ້ອງເອີຍ. ນີ້ເງິນສົດທາງໃດ? ໂອ້ ເຫັດບົດແນວງາມນີ້ ເຫັດຂາວ. ລາວຫາກະຫາບມາໃໝ່ໆຈາກປ່າເລີຍອັນນີ້ເນາະ. ເປັນໄຂ່ເລີຍເນາະ. ນີ້ກຳລັງຈັດແຈງລົງ ກຳລັງຈັດແຈງ. ເຈົ້າມາຊ້າໂພດ ເພິ່ນບໍ່ໄດ້ກຸບຊ້ຳ. ບໍ່ມີຢູ່. ຍັງຢູ່ບໍ່? ຍັງ. ເຫັດໄຂ່ບໍ່ນີ້? ເຫັດໄຂ່ກະກຳລັງ ເອົາກຸບມາ ກ້ອງຈະໄດ້ເຮັດໄຂ່ ເອົາສອງອັນບໍ່? ເພິ່ນວ່າເພິ່ນມາໃໝ່. ເອົາ ດຽວລະບ່າວຊິຊື້ຊ່ອຍສອງສາວເພິ່ນກ່ອນຊະພີ່ນ້ອງເອີຍເນາະ. ເບິດນີ້ເມືອບໍ່ລູກ? ເມືອບໍ່? ດຽວຊື້ຊ່ອຍເດີ ລະບ່າວຊື້ຊ່ອຍເດີ. ເອົາ ບໍ່ໄດ້ມາຫານ້ອງເພິ່ນແຕ່ດົນນີ້ພີ່ນ້ອງເອີຍເນາະ. ມື້ໜ້າເດີ ຊິມາດິນນຳເຮືອນເດີ. ເຮືອນເພິ່ນຂຶ້ນເຮືອນໃໝ່ກໍບໍ່ໄດ້ມາຊ້ຳພີ່ນ້ອງເອີຍເນາະ. ລາວຂຶ້ນແບບລັກຂຶ້ນເນາະ. ໃສ່ ເອົາແມ່ ບໍ່ມີໃນກະຕ່າໝົດ. ໂອ້ຍ ເບິດບາດນີ້ເນາະ. ໂອ້ ໝານ ໝານມື້ນີ້ເນາະ ຂາຍເບິດເສີຍ. ສອງ 30 ເຫັດເຜິ້ງ 50 50. ອ້າວ ລະບ່າວເອົາໃຫ້ຄົນລະ 50 ເດີ. ອີ່ຫຼ້າ ມື້ໜ້າຊິໄປດິນນຳເດີ. ໂອ້ຍ ພີ່ນ້ອງເອີຍ ນ້ອງແວັບ ສ່ຳກັນເລີຍສອງຄົນເພິ່ນເນາະ. ໃສ່ກຸບຢູ່ລູກ ໃສ່ກຸບທັງສອງຢູ່. ພໍ່ເພິ່ນເອົາໃຫ້ ໂອ້ ກຸບເຢັນເດ້ເພິ່ນເວົ້ານີ້ເນາະ. ກັນ UV ເພິ່ນວ່າພີ່ນ້ອງເອີຍເນາະ ແຕ່ວ່າໃສ່ແລ້ວໜ້າແຫຼ້ຄືເກົ່າເນາະ. ໜຶ່ງ ສອງ ໂອເຄ ໄດ້ແລ້ວເນາະ. ອ້າວ ຂອບໃຈເດີ. ໂອ້ ເບິດເສີຍພີ່ນ້ອງເອີຍເນາະ ອັນເໝົາດອກກະຈຽວເນາະ. ພາກັນເມືອເດີ ຫາເຫັດມາຂາຍອີກເດີ. ໂດຍ ເອົາ ສະບາຍດີລູກ. ເນາະ ໄປ ນ້ອງນ້ຳຫວານ. ເອົາເຫັດອັນນີ້ ເຫັດລວມ. ເຫັດອັນ ເຫັດເຜິ້ງແດ່ ເຫັດໜ້າງົວ. ເຫັດໄຂ່ມະປູ ເພິ່ນມີບໍ່ໄດ້ເອົາ. ໂອ້ ເພິ່ນກຳລັງອອກມາແຕ່ປ່າ ເພິ່ນກຳລັງອັນຊິມາວາງຂາຍເນາະ ຫຼາຍຢູ່ເນາະ. ໄປ ດຽວເຂົ້າອັນ ຖ່າຍຢູ່ ຖ່າຍນຳເພິ່ນຢູ່ເນາະ ແຕ່ລະຄົນ. ອັນ ພໍ່ເພິ່ນນັ້ນຊິເອົາໃຫ້ນ້ອງເພິ່ນສອງຄົນເນາະ. ເອົາເດ້ ເອົາ ມີເກືອ ມີແປ້ງນົວ ແລ້ວກະມີ ເອົາ ສູ້ຕໍ່ໄປ ລູກເນາະ ດຽວຊິພາພໍ່ເພິ່ນໄປເບິ່ງອີກເນາະ ເພາະວ່າລູກບໍ່ໄດ້ຈັດເຂົ້າເປັນຖົງ ເພາະວ່າເອົາມາແບບເປັນແພັກຢູ່ ແລ້ວເຮົາຈັດໃສ່ເອົາ ໂອເຄ ເນາະ ເຂົ້າແນວລະ 5 ໂລ. ເອົາ ໂຊກດີເດີເຈົ້າເດີ. ໂດຍ ໂດຍ ໂຊກດີ ໂຊກດີ ໄປກັນເດີ. ໄປເມືອປ້າເດີລູກເດີ ເມືອປ້າກ່ອນເດີເນາະ. ອັນ ພໍ່ຫິວໃນຖົງ ອັນໃຫ້ພໍ່ເພິ່ນກັບແມ່ເພິ່ນໄປເບິ່ງອັນນັ້ນກ່ອນເນາະ ຊິໃສ່ແບບໃດຢູ່ໃນ ວ່າຊັ້ນ ຫຼັງຈາກເຮົານັ້ນແລ້ວ ແມ່ວ່າຊິເຂົ້າໄປອາດສະພອນ ໄປຢ້ຽມ ໄປຢາມພີ່ນ້ອງ. ອໍ ອາດສະພອນຢູ່ທາງນັ້ນເລີຍ. ແມ່ນ. ອໍ ຢູ່ໃນບ້ານ ເຂົ້າໄປນຳກັນຕິ. ໄດ້ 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 ກິນເຂົ້າທ່ຽງຫັ້ນທັນບໍ່? ໄດ້ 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 ໄດ້. ດຽວອັນອອກມາຈາກບ້ານອັນນີ້ກະມີອີກສອງເຂດ ກະເລີຍໄປພຸ້ນເລີຍກະໄດ້ເຈົ້າ. ດຽວເມືອທາງໃນແມ່ເພິ່ນນຳດອກ. ນີ້ພໍ່ ເອົາເບິ່ງອັນນີ້ກ່ອນກະໄດ້ ອັນນີ້ຂອງແຈກ. ອັນເຫັດນີ້ ນີ້ ເດີ ລະວັງຕຳຫວຍລູກ. ນີ້ເນາະ ເປັນເຂົ້າ ແລ້ວກະມີພວກ ລູກບໍ່ໄດ້ເອົາເຂົ້າເປັນຖົງດຽວ ເພາະວ່າອັນຫຍິບເອົາບໍ່ແຫຼະ. ແມ່ນລະ ຫຍິບເອົາ. ຫຍິບເຖິງ ມີໄຂ່ນຳເນາະ ອັນນີ້ເກືອ ມີ ເອົາໄປ ແມ່ນ. ເອົາເຂົ້າຈີ່ໄປໃຫ້ເຂົາກິນ. ເຈົ້າຢາກໄປຢູ່ກັບເອື້ອຍບໍ່? ຢູ່ກັບໃບເຕີຍ ແມ່ນແລ້ວ. ແລ້ວ ອັນນີ້ຄົນຢ້ານຄົນຊ້ຳ. ເນາະ ດຽວເຂົ້າເບິ່ງເຮືອນພຸ້ນແຫຼະ ອັນຄອບຄົວນ່ະເນາະ ຢູ່ບ້ານນ້ອງອີນ້ອງອາເພິ່ນກ່ອນເນາະ. ໄປພີ່ນ້ອງເອີຍ ກະຄລິບນີ້ກະພາອັນພໍ່ເພິ່ນມາເລາະຕະຫຼາດເນາະພໍ່ເນາະ. ເປັນຈັ່ງໃດພໍ່ ອັນບໍ່ໄດ້ເຫັນແບບນີ້ແຕ່ດົນບໍ່? ເຄີຍເຫັນຕັ້ງແຕ່ຢູ່ໃນຄລິບນະ ບັດນີ້ມາເຫັນຕົວຈິງແລ້ວກະມ່ວນນະ. ໂອ້ ມ່ວນໃຈເລີຍ ຈັ່ງແລ້ວກະເຫັນຮອຍຍິ້ມເຂົາເຈົ້ານະ ເນາະ. ຄືວ່າລະ ຄັນບໍ່ໄດ້ປະສົບຕົວຈິງ ມັນກະບໍ່ຮູ້ຈັກ. ໂດຍ. ເຮົາມາເຫັນຕົວຈິງແລ້ວ ແມ່ນສຸຂະພາບຂອງເຂົາເຈົ້າໄດ້ ກະຄືນ້ອງສາວນ້ອງໃພ້ລະ ຄັນເພິ່ນບໍ່ໄດ້ມາຈັ່ງຊີ້ເດ້ ເພິ່ນ ຢູ່ ເອົາເພິ່ນມາ ເນາະ ຢາກໃຫ້ ມາເບິ່ງນຳກັນເນາະ ມາເບິ່ງນຳກັນ ແລ້ວແບບວ່າ ໂດຍ ມາບຸນນຳກັນຫັ້ນນະ. ໂດຍ. ເອົາ ຊິພາລຸຍຂີ້ຕົມແລ້ວບາດນີ້ພີ່ນ້ອງ ເຂົ້າພຸ້ນເນາະ ໄກເຕີບຢູ່ໜ້ອຍໜຶ່ງ. ບໍ່ເປັນຫຍັງ ເນາະ ດຽວຕາມຫຼັງເດີພໍ່ເດີ. ເອົາ ຂອບໃຈຫຼາຍໆ ໄປພີ່ນ້ອງເອີຍ.